ໄປຮຽນນຳອ້າຍບໍ່? ອ້າຍຊິໄປຮຽນ ຈຂຂ ພໍ່ຈະສອນໃຫ້. ພໍ່ສອນລູກຕອນທີ 1 ຮຽນ ກຂຂ. ພວກລູກຮູ້ບໍ່ ພະຍັນຊະນະໃນພາສາລາວມີທັງໝົດຈັກໂຕ? ພວກຍັງບໍ່ຮູ້. ພະຍັນຊະນະໃນພາສາລາວມີທັງໝົດ 27 ໂຕ. ໄປຊ້ອມອ່ານກັນເລີຍລູກ. ກໄກ່. ກໄກ່. ໄກ່ແມ່ນສັດລ້ຽງທີ່ຄົນເຮົາລ້ຽງເພື່ອເປັນອາຫານ, ເພື່ອຄວາມສວຍງາມ, ເພື່ອການແຂ່ງຂັນ. ໄກ່ຍັງບອກເວລາ ແລະ ປຸກຄົນເຮົາໃນຕອນເຊົ້າອີກເດີລູກ. ຂໄຂ່. ຂໄຂ່. ໄຂ່ມີຫຼາຍປະເພດເຊັ່ນກັນ, ເຊັ່ນ ໄຂ່ໄກ່, ໄຂ່ເປັດ, ໄຂ່ຫ່ານ, ໄຂ່ນົກ ແລະ ອື່ນໆ. ສ່ວນໃຫຍ່ແມ່ນນິຍົມມາປຸງແຕ່ງເປັນອາຫານ ເພາະປຸງແຕ່ງໄດ້ງ່າຍ, ໄວ ແລະ ມີຄຸນປະໂຫຍດຄົບຖ້ວນ. ນອກນັ້ນ, ໄຂ່ຍັງເປັນສ່ວນປະກອບຫຼັກໃນການເຮັດຂະໜົມອີກເດີລູກ. ຄຄວາຍ. ຄຄວາຍ. ຄວາຍເປັນສັດລ້ຽງລູກດ້ວຍນ້ຳນົມ, ມີທັງຄວາຍປ່າ ແລະ ຄວາຍບ້ານ. ຄົນນິຍົມລ້ຽງຄວາຍເພື່ອຊ່ວຍໃນການໃຊ້ແຮງງານ, ເພາະຄວາຍແຂງແຮງ, ລ້ຽງງ່າຍ, ກິນຫຍ້າ ແລະ ມີຄວາມອົດທົນສູງ. ງງົວ. ງງົວ. ງົວເປັນສັດລ້ຽງລູກດ້ວຍນ້ຳນົມເຊັ່ນດຽວກັນ, ມີທັງງົວບ້ານ ແລະ ງົວປ່າ. ຄົນນິຍົມລ້ຽງງົວເພື່ອຊ່ວຍໃນການໃຊ້ແຮງງານເຊັ່ນດຽວກັນ, ເພາະງົວກໍແຂງແຮງ, ກິນຫຍ້າ ແລະ ອົດທົນເຊັ່ນດຽວກັນ. ຈຈອກ. ຈຈອກ. ຈອກເປັນພາຊະນະໃນການໃຊ້ສອຍ, ໃຊ້ເພື່ອດື່ມນ້ຳ ແລະ ຖ້າມີລວດລາຍທີ່ສວຍງາມ ຍັງເປັນເຄື່ອງປະດັບເອ້ເຮືອນໄດ້ເດີລູກ. ສເສືອ. ສເສືອ. ເສືອເປັນສັດດຸຮ້າຍ, ກິນຊີ້ນສົດເປັນອາຫານ, ແຕ່ກໍຍັງລ້ຽງລູກດ້ວຍນ້ຳນົມ. ເສືອຍັງມີຫຼາຍປະເພດ ເຊັ່ນ ເສືອດາວ, ເສືອໂຄ່ງ, ເສືອແມວ ເດີລູກ. ຊຊ້າງ. ຊຊ້າງ. ຊ້າງແມ່ນສັດໃຫຍ່, ສັດມົງຄຸນ. ໃນສະໄໝກ່ອນ, ຄົນເຮົາໃຊ້ຊ້າງເຂົ້າໃນວຽກງານລາກແກ່ສິ່ງຂອງທີ່ໃຫຍ່, ເພາະຊ້າງມີພະລະກຳລັງຫຼາຍ. ຍຍຸງ. ຍຸງກິນເລືອດ. ຍຸງໂຕແມ່ແມ່ນດູດເລືອດເປັນອາຫານ ແລະ ກໍຍັງເປັນພາຫະນຳພະຍາດໄຂ້ເລືອດອອກ. ຄຳໂບຮານເພິ່ນວ່າ ຍຸງຮ້າຍກວ່າເສືອເດີລູກ. ດເດັກ. ດເດັກ. ເດັກນ້ອຍກໍຄືພວກລູກນີ້ແຫຼະ ຢູ່ໃນສາຍການບິນ ເພິ່ນໄດ້ຈຳແນກເດັກນ້ອຍອອກເປັນແອນ້ອຍ ຈາກ 0 ມັນຫາ 2 ປີ. ເດັກນ້ອຍແມ່ນເລີ່ມຈາກ 2 ປີຫາ 12 ປີເດີລູກ. ຕໍຕາ. ຕໍຕາ. ຕາແມ່ນອະໄວຍະວະໜຶ່ງຂອງຄົນເຮົາ, ທຳມະຊາດຂອງຄົນເຮົາ, ຕາແມ່ນມີໄວ້ເບິ່ງ ສັງເກດການ, ສັງເກດເບິ່ງເຫດການຕ່າງໆ. ທໍທົງ. ທໍທົງໃສ່ປຶ້ນ. ຖົງມີຫຼາຍແບບ, ມີຫຼາຍປະເພດ ເຊັ່ນ ຖົງໃສ່ປຶ້ມ, ຖົງໂສ້ງ, ຖົງເສື້ອ, ເອົາໄວ້ໃສ່ສິ່ງຂອງ, ເຮັດໃຫ້ມີຄວາມສະດວກສະບາຍໃນການໄປມາ. ທໍທຸງ. ທໍທຸງ. ທຸງ, ທຸງມີຫຼາຍປະເພດ, ມີຫຼາຍແບບເຊັ່ນກັນ, ທຸງປະຈຳຊາດ, ທຸງສະໂມສອນ, ທຸງອົງກອນ, ອົງການຕ່າງໆ. ໃນທຸງແຕ່ລະແບບກໍມີຄວາມໝາຍແຕກຕ່າງກັນໄປ. ນໍນົກ. ນໍນົກ. ນົກມີທັງນົກປ່າ ແລະ ນົກທີ່ຄົນເຮົານຳມາລ້ຽງເພາະພັນເອງ ເພື່ອຄວາມສວຍງາມ ແລະ ຍັງມີການປະກວດສຽງຮ້ອງຂອງນົກອີກເດີ້. ບໍແບ້. ບໍແບ້. ແບ້ເປັນສັດລ້ຽງລູກດ້ວຍນ້ຳນົມ ແລະ ກິນຫຍ້າເປັນອາຫານ, ລ້ຽງງ່າຍ. ຄົນເຮົານຳແບ້ມາລ້ຽງເພື່ອສ້າງເປັນເສດຖະກິດຄອບຄົວ. ປໍປາ. ປໍປາ. ປາ, ປາມີຫຼາຍປະເພດເຊັ່ນກັນ, ປາເສດຖະກິດ, ປາເພື່ອຄວາມສວຍງາມ, ປາປະເພດເສີມບາລະມີ ແລະ ປະເພດລ້ຽງເປັນກິລາອີກເດີ້. ພໍເຜິ້ງ. ພໍເຜິ້ງ. ເຜິ້ງ, ເຜິ້ງມີສອງແບບ, ເຜິ້ງທີ່ອາໄສຕາມທຳມະຊາດ ແລະ ລ້ຽງໄວ້ເພື່ອນຳເອົານ້ຳເຜິ້ງມາຂາຍ. ເຜິ້ງຍັງມີເຫຼັກໃນເອົາໄວ້ເພື່ອປ້ອງກັນສິ່ງທີ່ຈະມາຮຸກຮານ. ຝົນ. ຝົນ ບຶກຝົນຕົກ ຕົກເລນາ. ຝົນ, ຝົນແມ່ນເມັດນ້ຳທີ່ຕົກລົງມາຈາກທ້ອງຟ້າ ຈາກກ້ອນເມກທີ່ມີການອຸ້ມ ຫຼື ກັກຕົວເອົາອາຍນ້ຳ ເມື່ອຮອດເງື່ອນໄຂກໍຕົກລົງມາຈາກກ້ອນເມກ. ພໍພູ. ພໍພູ. ພູ, ພູມີທັງພູກ້ອນຫີນ, ພູດິນ ແລະ ພູທີ່ເກີດຂຶ້ນຈາກທຳມະຊາດ, ມີຄວາມສວຍງາມແບບທຳມະຊາດສ້າງຂຶ້ນ. ຟໍໄຟ. ຟໍໄຟ. ໄຟ, ໄຟແມ່ນມີຄວາມຮ້ອນ, ຈະມີສີສົ້ມ, ສີແດງ ແລະ ສີຟ້າ. ສີຟ້າຈະມີຄວາມຮຸນແຮງຫຼາຍກວ່າໝູ່. ຄົນເຮົາຫັນນຳໃຊ້ໄຟເຂົ້າໃນການປະກອບສຳມາອາຊີບ. ໄຟແມ່ນມີປະໂຫຍດຫຼາຍຖ້າໃຊ້ໄດ້ຖືກດ້ານ. ມໍແມວ. ມໍແມວ. ແມວ, ແມວມີທັງແມວບ້ານ ແລະ ແມວປ່າ. ຄົນເຮົາລ້ຽງແມວເພື່ອຊ່ວຍປາບໜູ ແລະ ເພື່ອຄວາມສວຍງາມເຊັ່ນກັນ. ຢໍຢາ. ຢໍຢາ. ຢາ, ຢາມີມາແຕ່ສະໄໝກ່ອນ, ມີທັງຢາແຜນໂບຮານ, ຢາແຜນປັດຈຸບັນ ເພື່ອຮັກສາທັງຄົນ ແລະ ສັດຈາກໂລກຮ້າຍ ແລະ ບຳບັດຮ່າງກາຍໃຫ້ແຂງແຮງ. ລໍລະດາ. ລໍລະດາດາ ສຽງລໍລະດາ. ໂດຍ ຕູດ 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 ຕິງ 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 ຕິງ. ລາດາ ລາດາແມ່ນນຳໃຊ້ເຂົ້າໃນຫຼາຍພາກສ່ວນໃນປັດຈຸບັນ. ນຳໃຊ້ເຂົ້າໃນການຫາຕຳແໜ່ງເຮືອບິນ, ບົ່ງບອກຕຳແໜ່ງເຮືອບິນ ແລະ ບົ່ງບອກຄວາມໜາແໜ້ນຂອງກ້ອນເມກອີກດ້ວຍ. ລໍລິງ ລໍລິງ. ລິງ ລິງແມ່ນສັດສ່ວນໃຫຍ່ແມ່ນອາໄສຢູ່ໃນປ່າ, ແຕ່ປັດຈຸບັນແມ່ນມີຄົນນຳມາລ້ຽງ ຫຼື ອາໄສນຳຄົນ ເພາະຄົນເຮົາຍາດທີ່ຢູ່ຂອງສັດ. ວໍວີ ວໍວີ. ຫວີ ເປັນສິ່ງທີ່ມີມາແຕ່ສະໄໝກ່ອນ, ອາດຈະມາແຕ່ປະເທດຈີນ, ໃຊ້ແກວ່ງໄກວໃຫ້ເກີດມີລົມ ຜ່ອນຄາຍຄວາມຮ້ອນ. ຫໍຫ່ານ ຫໍຫ່ານ. ຫ່ານ ຫ່ານແມ່ນສັດລ້ຽງປະເພດໜຶ່ງທີ່ມີການລ້ຽງເພື່ອເອົາໄຂ່ ແລະ ເພື່ອເສດຖະກິດ. ໄຂ່ຫ່ານມີຂະໜາດໃຫຍ່ກວ່າໄຂ່ໄກ່. ອໍໂອ ອໍໂອ. ໂອ ໂອມີຫຼາຍແບບ, ໃຊ້ຕັກນ້ຳເພື່ອອາບເພື່ອດື່ມ ແລະ ໂອໃສ່ບາດກໍມີ ແລະ ໂອປະເພດອື່ນໆອີກ. ຫໍເຮືອນ ຫໍເຮືອນ. ເຮືອນ ເຮືອນແມ່ນສະຖານທີ່ພັກເຊົາສຳລັບຄອບຄົວ ເວລາໄປວຽກໄປງານ, ປະສົບບັນຫາ ຫຼື ມີບັນຫາໃດໜຶ່ງ, ຖ້າກັບມາບ້ານເຮືອນ ເຫັນໜ້າຄອບຄົວ ກໍຈະຫາຍເມື່ອຍ, ຮູ້ສຶກມີຄວາມສຸກເດີລູກ. ລູກລອງອ່ານໃຫ້ພໍ່ຟັງແດ່ເດີ. ກໍໄກ່ ຂໍໄຂ່ ຄໍຄວາຍ ງໍງົວ ຈໍຈອກ ສໍເສືອ ຊໍຊ້າງ ຍໍຍິງກິນເລືອດ ດໍເດັກດິບ ດໍດາດີ ທໍທົງ ທໍທຸງ ນໍນົກ ບໍແບ້ ປໍປາ ພໍເຜິ້ງ ປໍຝົນ ປໍພູ ໄຟ ມໍແມວ ຍໍຢາ ລໍດາດາ ລໍເລັງ ວໍຫວີ ຫໍຫ່ານ ອໍໂອ ຫໍເຮືອນ. ຂໍຂອບໃຈ.